ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ພະເຈົ້າອົງນີ້ເປັນທີ່ເພິ່ງອັນເຂັ້ມແຂງ, ຊົງຈັດຕຽມທາງອັນປອດໄພໃຫ້ຂ້ານ້ອຍໄດ້. ພະທຳ 2 ຊາມູເອນ ບົດທີ 22 ຂໍ້ທີ 33. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ, ເຊິ່ງລາຍການຂອງພວກເຮົາເປັນລາຍການທີ່ມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ໄດ້ຮັບພະພອນ, ໄດ້ຮັບແງ່ຄິດ, ໄດ້ຮັບກຳລັງ ແລະ ໄດ້ຮຽນຮູ້ສິ່ງໃໝ່ໆ. ທ່ານຜູ້ຟັງທີ່ເຄົາລົບ, ທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີໃຫ້ກັບທ່ານຜູ້ຟັງໃນຫຼາຍໆຫົວຂໍ້, ຫຼາຍໆພາກສ່ວນ ແລະ ລາຍການຂອງພວກເຮົາໄດ້ອອກອາກາດທຸກໆມື້ ທ່ານຜູ້ຟັງ, ຜ່ານທາງວິທະຍຸຊອດເວບ ທ່ານຜູ້ຟັງ, ຕອນເຊົ້າ ແລະ ຕອນແລງ. ຕອນເຊົ້າກໍຄື 6 ໂມງ 30 ເຖິງ 7 ໂມງ ແລ້ວກໍຕອນແລງ 18 ໂມງ 30 ເຖິງ 19 ໂມງ. ໃນຊ່ວງຕອນເຊົ້າຢູ່ໃນຄື້ນຊອດເວບ 9795 ທ່ານຜູ້ຟັງ, ແລ້ວກໍສ່ວນຕອນແລງກໍຄືຢູ່ໃນຄື້ນຊອດເວບ 12095. ນັ້ນກໍຄືຄື້ນຂອງລາຍການຂອງພວກເຮົາຜ່ານທາງວິທະຍຸ ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ລາຍການຂອງພວກເຮົາຍັງໄດ້ນຳສະເໜີຜ່ານທາງອິນເຕີເນັດ ກໍຄືຜ່ານທາງຢູທູບ ແລ້ວກໍຜ່ານທາງເຟສບຸກ ທ່ານຜູ້ຟັງ. ພຽງແຕ່ທ່ານຜູ້ຟັງພິມພາສາອັງກິດເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍຈະເຫັນລາຍການຂອງພວກເຮົາເປັນຫົວຂໍ້ ເປັນຫົວຂໍ້, ເປັນພາກສ່ວນ ເປັນພາກສ່ວນ. ທ່ານຜູ້ຟັງສາມາດຟັງສົດ ແລ້ວກໍຟັງຍ້ອນຫຼັງໄດ້. ເຊື່ອວ່າຈະໃຫ້ແງ່ຄິດທີ່ດີສຳລັບທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບຟັງ ໄດ້ຮັບພະພອນນຳກັນແລ້ວ ໃນຫົວຂໍ້ທີ່ບອກວ່າ ຮູ້ຈັກຄວາມຮັກຂອງພະເຈົ້າ. ເຊິ່ງພະເຈົ້າຊົງຮັກມະນຸດທຸກຄົນ, ພະເຈົ້າຊົງຮັກພວກເຮົາ, ໃຫ້ພວກເຮົາຮູ້ຈັກຄວາມຮັກຂອງພະອົງ. ເມື່ອພວກເຮົາໄດ້ຮັບຄວາມຮັກຂອງພະເຈົ້າແລ້ວ, ພວກເຮົາຈະມີທ່າທີ, ມີການຕອບສະໜອງຕໍ່ຄວາມຮັກຂອງພະເຈົ້າແນວໃດ? ເຊື່ອວ່າຈະເປັນພະພອນໃຫ້ກັບທ່ານຜູ້ຟັງ. ຫາກທ່ານຜູ້ຟັງທ່ານໃດຍັງບໍ່ໄດ້ຮັບຟັງ, ທ່ານຜູ້ຟັງກໍສາມາດຮັບຟັງຍ້ອນຫຼັງໄດ້ຜ່ານທາງເຟສບຸກຂອງພວກເຮົາ, ເຊິ່ງມີຫຼາຍໆຫົວຂໍ້ ເຊິ່ງທ່ານຜູ້ຟັງສາມາດຮັບຟັງໄດ້. ທ່ານຜູ້ຟັງທີ່ເຄົາລົບ, ຄົນເຮົານັ້ນມີຄວາມແຕກຕ່າງກັນທາງດ້ານນິດໄສໃຈຄໍ, ບຸກຄະລິກທ່າທີ. ແຕ່ລະຄົນກໍມີເອກະລັກເປັນຂອງຕົນເອງ ເຊິ່ງແຕກຕ່າງກັນໄປ ທ່ານຜູ້ຟັງ. ແຕ່ວ່າສິ່ງໜຶ່ງທີ່ຄົນເຮົາຄືກັນກໍຄືວ່າ ພວກເຮົາທຸກຄົນນັ້ນເປັນມະນຸດ ເຊິ່ງເປັນຄົນບາບ. ພວກເຮົາບໍ່ໄດ້ຮູ້ຈັກກັບພະເຈົ້າ. ເນື່ອງຈາກພວກເຮົາເປັນຄົນບາບ ຈຶ່ງຖືກຕັດຂາດຈາກພະເຈົ້າ. ແຕ່ວ່າພະເຈົ້າພະອົງຊົງເປີດຫົນທາງໃຫ້ພວກເຮົາໄດ້ຮູ້ຈັກຄວາມຮັກຂອງພະອົງ ແລະ ພວກເຮົາໄດ້ຮັບການຄືນດີກັບພະເຈົ້າ, ໄດ້ຮັບການອະໄພຄວາມຜິດບາບ ແລ້ວກໍຊີວິດຂອງພວກເຮົາໄດ້ຮັບການຊຳລະໃຫ້ບໍລິສຸດ ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ. ພວກເຮົາບໍ່ໄດ້ຖືກຕັດສິນລົງໂທດຕົກນະລົກບຶງໄຟ. ພວກເຮົາໄດ້ເຂົ້າໃນແຜ່ນດິນສະຫວັນ, ໄດ້ຢູ່ກັບພະເຈົ້າຕະຫຼອດໄປ. ແລະ ຂະນະທີ່ພວກເຮົາດຳເນີນຊີວິດໃນໂລກນີ້, ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍເປັນປະຊາກອນຂອງພະອົງ, ທ່ານຜູ້ຟັງ. ເມື່ອພວກເຮົາເປັນປະຊາກອນຂອງພະເຈົ້າ, ພວກເຮົາເປັນຄົນຂອງພະເຈົ້າ, ພະເຈົ້າກໍຊົງເປັນເຈົ້າຂອງຊີວິດຂອງພວກເຮົາ. ເຊິ່ງຍົກຕົວຢ່າງ, ມີເຮືອນຫຼັງໜຶ່ງ, ເຊິ່ງເຈົ້າຂອງເຮືອນນັ້ນມີເຄື່ອງໃຊ້ຈຳນວນຫຼວງຫຼາຍ, ບໍ່ວ່າຈະເປັນພາຊະນະຕ່າງໆທີ່ໃຊ້ໃນທາງທີ່ເປັນປະໂຫຍດສຳລັບເຈົ້າຂອງເຮືອນ, ແລ້ວກໍພາຊະນະເຄື່ອງໃຊ້ສອຍຕ່າງໆຢູ່ໃນເຮືອນນັ້ນກໍເປັນຂອງເຈົ້າຂອງເຮືອນ, ແລ້ວກໍພາຊະນະປະເພດໃດທີ່ໄດ້ຮັບການຊຳລະໃຫ້ສະອາດ ກໍເໝາະສົມທີ່ເຈົ້າຂອງເຮືອນຈະໃຊ້ໃນທາງທີ່ເປັນປະໂຫຍດ, ທ່ານຜູ້ຟັງ. ແລ້ວກໍເຮັດໃຫ້ເຮືອນຊານບ້ານຊ່ອງນັ້ນມີຄວາມສະອາດຈົບງາມ, ເພາະວ່າເຄື່ອງຂອງຢູ່ໃນເຮືອນນັ້ນ, ພາຊະນະຕ່າງໆນັ້ນສະອາດຈົບງາມ. ເຊັ່ນດຽວກັນ, ຊີວິດຂອງພວກເຮົາທີ່ເຊື່ອວາງໃຈໃນພະເຢຊູເຈົ້າ, ຊີວິດຂອງພວກເຮົາກໍເປັນຂອງພະເຈົ້າ. ພະເຈົ້າກໍປາດຖະໜາຢາກໃຫ້ຊີວິດຂອງພວກເຮົານັ້ນໄດ້ຮັບການຊຳລະໃຫ້ສະອາດ, ໄດ້ຮັບການຊຳລະໃຫ້ບໍລິສຸດ. ສິ່ງໃດທີ່ບໍ່ດີ, ສິ່ງໃດທີ່ບໍ່ຖືກຕ້ອງ, ກໍຄວນຈະຖືກກຳຈັດອອກໄປ. ຄືກັນກັບພາຊະນະເຄື່ອງໃຊ້ ທີ່ໄດ້ຮັບການຊຳລະໃຫ້ສະອາດ ແລ້ວກໍໃຊ້ໃນງານທີ່ມີກຽດ ແລ້ວກໍເປັນປະໂຫຍດໃຫ້ກັບຄົນອື່ນໆ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ໃຫ້ພວກເຮົາມາຮຽນຮູ້ນຳກັນໃນຫົວຂໍ້ທີ່ບອກວ່າ ປັບປຸງປ່ຽນແປງນິດໄສໃຈຄໍຂອງຕົນເອງ, ທ່ານຜູ້ຟັງ. ເຊິ່ງພະຄຳຂອງພະເຈົ້າທີ່ພວກເຮົາຈະຮຽນຮູ້ ແລະ ຮັບພະພອນນຳກັນຢູ່ໃນພະທຳເອເຟໂຊ ບົດທີ 4 ຂໍ້ທີ 20 ເຖິງຂໍ້ທີ 24 ກໍໄດ້ປາກົດເລື່ອງລາວ ແລະ ເນື້ອໃນດັ່ງຕໍ່ໄປນີ້. ແຕ່ວ່າເຈົ້າທັງຫຼາຍບໍ່ໄດ້ຮຽນຮູ້ຈັກພະຄຣິດຢ່າງນັ້ນ. ຖ້າແມ່ນວ່າພວກເຈົ້າໄດ້ຍິນເລື່ອງພະອົງ ແລະ ໄດ້ຮັບຄຳສັ່ງສອນເລື່ອງພະອົງຕາມຄວາມຈິງ ເຊິ່ງມີຢູ່ໃນພະເຢຊູເຈົ້າແລ້ວ, ພວກເຈົ້າຈົ່ງຖອດຖິ້ມສະພາບມະນຸດເກົ່າຂອງຕົນ ຊຶ່ງຄູ່ກັບວິຖີຊີວິດເດີມນັ້ນເສຍ, ທີ່ກຳລັງເສື່ອມເສຍໄປສູ່ຄວາມຕາຍ ຕາມຕັນຫາອັນເປັນທີ່ຫຼອກລວງນັ້ນ, ແລະ ຈົ່ງໃຫ້ວິນຍານຈິດຂອງເຈົ້າຖືກຊົງຕັ້ງຂຶ້ນໃໝ່, ແລະ ໃຫ້ເຈົ້າທັງຫຼາຍສວມສະພາບມະນຸດໃໝ່, ຊຶ່ງຊົງສ້າງຂຶ້ນຕາມແບບພະລັກສະນະຂອງພະເຈົ້າ ໃນຄວາມຊອບທຳ ແລະ ຄວາມບໍລິສຸດທີ່ແທ້ຈິງ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າບອກໃຫ້ພວກເຮົາວ່າ ໃຫ້ພວກເຮົາຖອດຖິ້ມສະພາບມະນຸດເກົ່າ, ກໍຄືວ່າ ບໍ່ຕ່າງຫຍັງກັບທີ່ພວກເຮົາໄປເຮັດວຽກເຮັດງານ, ທ່ານຜູ້ຟັງ, ໄປຂຸດດິນ, ໄປຟັນໄມ້ ຫຼືວ່າໄປຫຼິ້ນກິລາ, ເຄື່ອງນຸ່ງຂອງພວກເຮົານັ້ນ, ໂສ້ງເສື້ອຂອງພວກເຮົານັ້ນເປິເປື້ອນ, ພວກເຮົາກໍຕ້ອງຖອດອອກມາຊັກ, ທ່ານຜູ້ຟັງ. ພວກເຮົາກໍຕ້ອງແກ້ເຄື່ອງຂອງພວກເຮົາ ຖອດອອກມາຊັກ ແລ້ວກໍອາບນ້ຳ ແລ້ວກໍນຸ່ງເຄື່ອງໃໝ່, ທ່ານຜູ້ຟັງ. ໂສ້ງເສື້ອຂອງພວກເຮົານັ້ນ, ເຄື່ອງນຸ່ງຂອງພວກເຮົາກໍຕ້ອງຊັກເພື່ອໃຫ້ສະອາດ. ເຊັ່ນດຽວກັນ, ຊີວິດຂອງພວກເຮົາທີ່ຢູ່ໃນອົງພະເຢຊູຄຣິດເຈົ້າ, ພວກເຮົາກໍຕ້ອງຮັບການປັບປຸງປ່ຽນແປງສິ່ງທີ່ບໍ່ດີ, ອຸປະນິໄສ ຫຼືວ່ານິດໄສໃຈຄໍຂອງພວກເຮົາທີ່ບໍ່ດີ, ພວກເຮົາກໍຕ້ອງປັບປຸງປ່ຽນແປງ, ທ່ານຜູ້ຟັງ. ນິດໄສໃຈຄໍເປັນເອກະລັກພິເສດຂອງຊີວິດຂອງແຕ່ລະຄົນ, ທ່ານຜູ້ຟັງ. ຊີວິດຂອງຄົນເຮົາແຕ່ລະຄົນກໍມີນິດໄສໃຈຄໍທີ່ແຕກຕ່າງກັນ. ບາງຄົນບໍ່ມັກເວົ້າ, ແຕ່ວ່າບາງຄົນມັກເວົ້າຫຼາຍ. ບາງຄົນມັກເຮັດ, ແຕ່ບາງຄົນບໍ່ມັກເຮັດ. ບາງຄົນໃຈຮ້າຍງ່າຍ, ແຕ່ບາງຄົນໃຈເຢັນ. ນິດໄສໃຈຄໍຂອງພວກເຮົານັ້ນມີຄວາມແຕກຕ່າງກັນ. ສິ່ງທີ່ດີກໍໃຫ້ພວກເຮົາພັດທະນາໃຫ້ດີຂຶ້ນເລື້ອຍໆ, ແຕ່ສິ່ງທີ່ບໍ່ດີ, ນິດໄສໃຈຄໍທີ່ບໍ່ດີ, ພວກເຮົາກໍຕ້ອງປັບປຸງປ່ຽນແປງໃຫ້ດີ, ທ່ານຜູ້ຟັງ. ນິດໄສໃຈຄໍຂອງແຕ່ລະຄົນນັ້ນເປັນການບົ່ງບອກເຖິງຕົວຕົນອັນແທ້ຈິງຂອງແຕ່ລະຄົນ, ທ່ານຜູ້ຟັງ. ພະເຈົ້າຊົງຮັກພວກເຮົາທຸກຄົນ, ພະອົງຊົງຍອມຮັບຕາມແບບທີ່ພວກເຮົາເປັນ. ພະເຈົ້າບໍ່ໄດ້ຕຳໜິ, ພະເຈົ້າບໍ່ໄດ້ລັງກຽດພວກເຮົາ. ແຕ່ວ່າເມື່ອພວກເຮົາໄດ້ຮັບພະຄຸນຄວາມຮັກຈາກພະເຈົ້າ, ພວກເຮົາໄດ້ຮັບຊີວິດໃໝ່ແລ້ວ, ພວກເຮົາກໍຕ້ອງໃຫ້ອຸປະນິໄສ ຫຼືວ່ານິດໄສໃຈຄໍຂອງພວກເຮົານັ້ນໄດ້ຮັບການປ່ຽນແປງໃໝ່, ທ່ານຜູ້ຟັງ, ເພື່ອຊີວິດຂອງພວກເຮົານັ້ນຈະຈະເລີນຂຶ້ນໃນຄວາມເຊື່ອ. ຊີວິດຂອງພວກເຮົານັ້ນຈະມີຄວາມເຂັ້ມແຂງໃນຄວາມເຊື່ອ. ຊີວິດຂອງພວກເຮົານັ້ນຈະເປັນຊີວິດທີ່ເກີດຜົນ, ເປັນຊີວິດໃໝ່ທີ່ພະເຈົ້າຊົງອວຍພອນ, ທີ່ພະເຈົ້າຊົງໃຊ້ໃນງານທີ່ມີກຽດຂອງພະອົງ ແລະ ຄົນອື່ນກໍໄດ້ຮັບພະພອນ, ທ່ານຜູ້ຟັງ. ດັ່ງນັ້ນ, ຄົນທີ່ຍອມຮຽນຮູ້ເທົ່ານັ້ນ, ຄົນທີ່ຍອມຮັບການປັບປຸງປ່ຽນແປງເທົ່ານັ້ນ, ຈຶ່ງຈະເປັນຄົນທີ່ຖືກສ້າງຂຶ້ນໃໝ່ໂດຍພະເຈົ້າ, ທ່ານຜູ້ຟັງ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ເມື່ອຟັງມາຮອດນີ້, ຂ້າພະເຈົ້າຢາກໜູນໃຈທ່ານຜູ້ຟັງທຸກທ່ານ ທີ່ຈະເປີດໃຈຮຽນຮູ້ ແລະ ກໍຮັບເອົາການສອນຈາກພະເຈົ້າ, ຍອມຮັບການປ່ຽນແປງ, ໃຫ້ພວກເຮົາສັງເກດເບິ່ງຊີວິດຂອງຕົນເອງວ່າ ຍັງມີຈຸດໃດທີ່ຍັງເປັນຈຸດອ່ອນ, ຍັງເປັນຂໍ້ຂາດຕົກບົກຜ່ອງໃນຊີວິດຂອງຕົນເອງ, ໃຫ້ພວກເຮົາທີ່ຈະແກ້ໄຂ, ໃຫ້ພວກເຮົາທີ່ຈະປັບປຸງປ່ຽນແປງ ໂດຍການຂໍການເສີມກຳລັງຈາກພະເຈົ້າ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາແຕ່ລະຄົນລ້ວນແຕ່ມີອຸປະນິໄສ ຫຼືວ່ານິດໄສໃຈຄໍແຕກຕ່າງກັນ, ດັ່ງທີ່ໄດ້ກ່າວໄປແລ້ວນັ້ນ. ນິດໄສໃຈຄໍນັ້ນເປັນໂຕກຳນົດໃຫ້ການດຳເນີນຊີວິດຂອງພວກເຮົາໃນການຕັດສິນໃຈເຮັດສິ່ງຕ່າງໆ ແລະ ເຮັດໃຫ້ພວກເຮົານັ້ນມີຄວາມສຳພັນກັບຄົນຢູ່ອ້ອມຂ້າງພວກເຮົາ. ເມື່ອພວກເຮົາມີນິດໄສໃຈຄໍທີ່ດີທີ່ຖືກຕ້ອງ, ການຕັດສິນໃຈເຮັດສິ່ງຕ່າງໆກໍຈະຖືກຕ້ອງໄປນຳ, ທ່ານຜູ້ຟັງ. ແລ້ວກໍເມື່ອພວກເຮົາຢູ່ໃນອົງພະເຢຊູເຈົ້າ, ໃຫ້ທຸກການຕັດສິນໃຈຂອງພວກເຮົາ, ໃຫ້ນິດໄສໃຈຄໍຂອງພວກເຮົານັ້ນເປັນອັນໜຶ່ງອັນດຽວກັບນ້ຳພະໄທ ຫຼືວ່າຈຸດປະສົງຂອງພະເຈົ້າ, ທ່ານຜູ້ຟັງ. ກໍຄືວ່າ ໃຫ້ການປະພຶດ, ການຕັດສິນໃຈຂອງພວກເຮົາເຮັດສິ່ງຕ່າງໆນັ້ນ ສອດຄ່ອງຕາມຫຼັກຄຳສອນຂອງພະເຈົ້າ. ເມື່ອເຮົາເຮັດສິ່ງນີ້ແລ້ວ ເປັນທີ່ພະເຈົ້າພໍໃຈຫຼືບໍ່? ແລ້ວກໍເມື່ອພວກເຮົາເຮັດສິ່ງໃດສິ່ງໜຶ່ງນັ້ນ ພະເຈົ້າຊົງໄດ້ຮັບກຽດຫຼືບໍ່? ສິ່ງໃດກໍຕາມທີ່ພວກເຮົາເຮັດສອດຄ່ອງກັບນ້ຳພະໄທຈຸດປະສົງຂອງພະເຈົ້າ ກໍເປັນສິ່ງທີ່ຖືກຕ້ອງ, ທ່ານຜູ້ຟັງ. ພະເຈົ້າຊົງພໍໃຈໃນສິ່ງທີ່ພວກເຮົາເຮັດ. ຍົກຕົວຢ່າງ, ເມື່ອພວກເຮົາຕັດສິນໃຈໃນການກິນ, ການດື່ມ, ເລື່ອງສຸລາ, ເລື່ອງເຫຼົ້າຢາປາແປ້ງຕ່າງໆ, ພວກເຮົາຕັດສິນໃຈປະຖິ້ມການສ່ຽງໂຊກສ່ຽງລາງ, ການຊື້ຫວຍ, ການຫຼິ້ນການພະນັນ, ການຫຼິ້ນໄພ້ຕ່າງໆ. ເມື່ອພວກເຮົາຕັດສິນໃຈປະຖິ້ມສິ່ງເຫຼົ່ານັ້ນ, ມັນກໍເປັນຈຸດປະສົງຂອງພະເຈົ້າ ທີ່ຢາກໃຫ້ພວກເຮົານັ້ນດຳເນີນຊີວິດຢ່າງບໍລິສຸດ, ດຳເນີນຊີວິດຢ່າງຖວາຍກຽດແດ່ພະອົງ, ຫ່າງໄກຈາກຄວາມໂລບ, ຫ່າງໄກຈາກຄວາມຢາກໄດ້, ມີຊີວິດທີ່ຫ່າງໄກຈາກການຖືໂຊກຖືລາງ, ທ່ານຜູ້ຟັງ, ເລື່ອງບຸນວາສະໜາ, ຫ່າງໄກຈາກການເຊື່ອເລື່ອງບຸນວາສະໜາຕ່າງໆ. ພະເຈົ້າຢາກໃຫ້ພວກເຮົາເພິ່ງພາພະອົງໃນການດຳເນີນຊີວິດ, ແລ້ວກໍພະເຈົ້າຢາກໃຫ້ພວກເຮົາເຊື່ອວາງໃຈໃນພະອົງແຕ່ພຽງຜູ້ດຽວ ແລ້ວກໍເພິ່ງພາພະອົງ. ນັ້ນກໍຄືການຕັດສິນໃຈຂອງພວກເຮົາຕາມອຸປະນິໄສຂອງພວກເຮົາກໍຕ້ອງສອດຄ່ອງກັບນ້ຳພະໄທຈຸດປະສົງຂອງພະເຈົ້າ. ພະຄຣິສຕະທຳຄຳພີເປັນຄຳສອນຂອງພະເຈົ້າ, ຈະແນະນຳ, ຈະນຳພາພວກເຮົາໃນການດຳເນີນຊີວິດທີ່ຖືກຕ້ອງ. ພະຄຣິສຕະທຳຄຳພີຈະບອກພວກເຮົາວ່າສິ່ງໃດຖືກ, ສິ່ງໃດຜິດ. ພວກເຮົາກໍຈະຫຼີກເວັ້ນຈາກສິ່ງຊົ່ວຮ້າຍ, ທ່ານຜູ້ຟັງ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາພົບກັນອີກໃນອີກສອງພາກສ່ວນຕໍ່ໄປ ກໍຄືວ່າ ພວກເຮົາຈະໄດ້ຮັບການປ່ຽນແປງນິໄສໃຈຄໍແນວໃດ ແລ້ວກໍການດຳເນີນຊີວິດຂອງພວກເຮົານັ້ນຈະໄປຕາມນ້ຳພະໄທ ຫຼືວ່າຕາມມາດຕະຖານຂອງພະເຈົ້າແນວໃດ. ພວກເຮົາຈະຮຽນຮູ້ນຳກັນໃນຊ່ວງຕໍ່ໄປ. ຈົນກວ່າໄດ້ ກໍໄດ້ເຫັນພະອົງທີ່ກາງແຂນ ແລະ ຂ້າຈຶ່ງຢູ່ເພື່ອສັນເສີນ ຢູ່ເພື່ອຈະກົ້ມກາບລົງ ຢູ່ທີ່ນີ້ເພື່ອຮ້ອງວ່າ ຊົງເປັນພະເຈົ້າ ເພາະພະອົງຊົງເປັນຄວາມຮັກ ພະອົງຊົງເປັນຄວາມດີ ຊົງມະຫັດສະຈັນໃນຊີວິດຂ້າ ແລະ ຂ້າຈຶ່ງຢູ່ເພື່ອສັນເສີນ ຢູ່ເພື່ອຈະກົ້ມກາບລົງ ຢູ່ທີ່ນີ້ເພື່ອຮ້ອງວ່າ ຊົງເປັນພະເຈົ້າ ເພາະພະອົງຊົງເປັນຄວາມຮັກ ພະອົງຊົງເປັນຄວາມດີ ຊົງມະຫັດສະຈັນໃນຊີວິດຂ້າ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ປັບປຸງປ່ຽນແປງນິໄສໃຈຄໍຂອງພວກເຮົາ. ແມ່ນແລ້ວທ່ານຜູ້ຟັງ, ຊີວິດຂອງພວກເຮົາແຕ່ລະຄົນນັ້ນລ້ວນແຕ່ມີນິໄສໃຈຄໍແຕກຕ່າງກັນ, ແຕ່ລະຄົນກໍມີເອກະລັກແຕກຕ່າງກັນ, ເຊິ່ງເປັນຕົວຕົນຂອງແຕ່ລະຄົນ, ທ່ານຜູ້ຟັງ. ເມື່ອພວກເຮົາມາເຊື່ອວາງໃຈໃນພະເຈົ້າ, ພວກເຮົາກໍຕ້ອງຮຽນຮູ້ນ້ຳພະໄທຂອງພະເຈົ້າ, ແລ້ວກໍພວກເຮົາກໍຕ້ອງປັບປຸງປ່ຽນແປງຊີວິດຂອງພວກເຮົາ, ດັ່ງທີ່ພະຄຳພີໄດ້ກ່າວໄປກໍຄືວ່າ, ສິ່ງໃດທີ່ບໍ່ໄດ້ເສີມສ້າງ, ສິ່ງໃດທີ່ບໍ່ໄດ້ເປັນປະໂຫຍດໃນເລື່ອງຄວາມຄິດຈິດໃຈຂອງພວກເຮົາ, ນິໄສໃຈຄໍຂອງພວກເຮົາທີ່ບໍ່ດີ, ພວກເຮົາກໍຕ້ອງປັບປຸງ ແລ້ວກໍປະຖິ້ມສິ່ງເຫຼົ່ານັ້ນ, ໃຫ້ພວກເຮົາທີ່ຈະເຮັດໃນສິ່ງທີ່ດີ, ສິ່ງທີ່ຖືກຕ້ອງ. ໃຫ້ພວກເຮົາມາຮັບຟັງນຳກັນຕໍ່, ກໍຄືວ່າພວກເຮົາຢາກຮັບການປັບປຸງປ່ຽນແປງນິໄສໃຈຄໍຂອງພວກເຮົາແນວໃດທີ່ຈະເປັນທີ່ພໍໃຈພະເຈົ້າ, ກໍຄືວ່າພວກເຮົາຕ້ອງຖ່ອມໃຈຮຽນຮູ້, ຍອມຮັບການປ່ຽນແປງຈາກພະເຈົ້າ, ທ່ານຜູ້ຟັງ. ກໍຄືວ່າຂໍພະເຈົ້າມາຊ່ອຍເຫຼືອຊີວິດຂອງພວກເຮົາ. ຊີວິດຂອງພວກເຮົານັ້ນຍອມຈຳນົນກັບພະເຈົ້າຢ່າງເຕັມທີ່ 100%. ກໍຄືວ່າຊີວິດຂອງພວກເຮົານັ້ນບໍ່ແມ່ນຂອງພວກເຮົາເອງ, ແຕ່ເປັນຂອງພະເຈົ້າ. ດັ່ງນັ້ນ, ໃຫ້ພະເຈົ້າຊົງສ້າງຊີວິດຂອງພວກເຮົາ, ໃຫ້ພະເຈົ້າຊົງປັບປຸງປ່ຽນແປງຊີວິດຂອງພວກເຮົາ. ພະເຈົ້າຊົງຊຳລະພວກເຮົາຈາກສິ່ງທີ່ບໍ່ດີ, ນິໄສໃຈຄໍ ຫຼືວ່າເລື່ອງຄວາມລຶ້ງເຄີຍຂອງພວກເຮົາທີ່ເປັນນິໄສຂອງພວກເຮົາທີ່ບໍ່ດີນັ້ນ, ໃຫ້ພະເຈົ້າຊົງຊຳລະອອກໄປ ແລະ ໃຫ້ພະເຈົ້າຊົງເສີມສ້າງ, ນັ້ນກໍຄືກ້າວເຂົ້າສູ່ການປ່ຽນແປງໄປໃນທາງທີ່ດີ, ທ່ານຜູ້ຟັງ. ພະເຈົ້າຊົງຮູ້ຈັກຄວາມຄິດຈິດໃຈຂອງພວກເຮົາ, ແມ່ນແຕ່ຄວາມນຶກຄິດ ຫຼືວ່າຈິດໃຈຈຸດປະສົງຂອງພວກເຮົາຢູ່ພາຍໃນ, ພວກເຮົາບໍ່ໄດ້ບອກໃຜ, ແຕ່ວ່າພະເຈົ້າຊົງຮູ້. ດັ່ງນັ້ນ, ໃຫ້ພວກເຮົາຂໍໃຫ້ພະເຈົ້າຊ່ອຍພວກເຮົາ, ສິ່ງໃດທີ່ພວກເຮົາຮູ້ວ່າເປັນສິ່ງທີ່ບໍ່ໄດ້ຖືກຕ້ອງ, ເປັນສິ່ງທີ່ຂາດຕົກບົກຜ່ອງ, ທ່ານຜູ້ຟັງ, ຄວາມຈຳກັດ, ບາງຄົນຮັກຄົນອື່ນຍາກ, ບາງຄົນໃຫ້ອະໄພຄົນອື່ນຍາກ, ບາງຄົນເປັນຄົນທີ່ເວົ້າບໍ່ສຸພາບ, ເປັນຄົນເວົ້າສຽງດັງ ຫຼືວ່າເວົ້າໃຫ້ຄົນອື່ນນັ້ນບໍ່ໄດ້ພໍໃຈ. ຂໍພະເຈົ້າຊົງປ່ຽນແປງພວກເຮົາ, ທ່ານຜູ້ຟັງ. ມີຫຼາຍໆຢ່າງທີ່ເປັນນິໄສຂອງພວກເຮົາ, ຂໍພະເຈົ້າປ່ຽນແປງພວກເຮົາຈາກນິໄສເກົ່າ ກ້າວໄປສູ່ນິໄສໃໝ່, ເຊິ່ງຢູ່ໃນພະເຈົ້າ, ພະອົງຊົງຊ່ອຍພວກເຮົາໄດ້, ທ່ານຜູ້ຟັງ. ພະເຈົ້າຊົງໃຫ້ພວກເຮົາໄດ້ຮັບການປ່ຽນແປງໄດ້ໂດຍລິດອຳນາດຂອງພະອົງ. ດັ່ງນັ້ນ, ໜ້າທີ່ຂອງພວກເຮົາກໍຄືໃຫ້ພວກເຮົາຮ່ວມມືກັບພະເຈົ້າ, ຍອມໃຫ້ພະເຈົ້າປ່ຽນແປງຊີວິດຂອງພວກເຮົາ, ທ່ານຜູ້ຟັງ. ເຊິ່ງໃນພະຄຳຂອງພະເຈົ້າໃນພະທຳເອເຟໂຊ ບົດທີ 4 ຂໍ້ທີ 22 ໄດ້ບອກວ່າ, ພວກເຈົ້າຈົ່ງຖອດຖິ້ມສະພາບມະນຸດເກົ່າຂອງຕົນ, ເຊິ່ງຄູ່ກັບວິຖີຊີວິດເດີມນັ້ນເສຍ, ທີ່ກຳລັງເສື່ອມເສຍໄປສູ່ຄວາມຕາຍ, ຕາມຕັນຫາອັນເປັນທີ່ຫຼອກລວງນັ້ນ. ຈົ່ງໃຫ້ວິນຍານຈິດຂອງເຈົ້າຖືກຊົງສ້າງຂຶ້ນໃໝ່, ແລະ ໃຫ້ເຈົ້າທັງຫຼາຍສວມສະພາບມະນຸດໃໝ່, ຊຶ່ງຊົງຖືກສ້າງຂຶ້ນໃໝ່ຕາມແບບພະລັກສະນະຂອງພະເຈົ້າ, ໃນຄວາມຊອບທຳ ແລະ ໃນຄວາມບໍລິສຸດທີ່ແທ້ຈິງ. ແມ່ນແລ້ວທ່ານຜູ້ຟັງ. ໃຫ້ພວກເຮົາປະຖິ້ມອຸປະນິໄສຄວາມຄິດຈິດໃຈຂອງພວກເຮົາທີ່ບໍ່ໄດ້ເສີມສ້າງ, ບໍ່ໄດ້ເປັນປະໂຫຍດ ແລະ ໃຫ້ພວກເຮົາຮຽນຮູ້, ໃຫ້ພວກເຮົາຍອມຮັບການປັບປຸງປ່ຽນແປງ, ໃຫ້ພວກເຮົາຍອມຮັບການສ້າງໃໝ່ຂອງພະເຈົ້າຢູ່ໃນຊີວິດຂອງພວກເຮົາ, ເຊິ່ງຈະເປັນສິ່ງທີ່ຖວາຍກຽດແດ່ພະອົງ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ພວກເຮົາຕ້ອງຝຶກຝົນຊີວິດຝ່າຍຈິດວິນຍານຂອງພວກເຮົາ. ທຸກຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າ ກໍມີພະວິນຍານບໍລິສຸດເຈົ້າສະຖິດຢູ່ໃນຊີວິດຂອງພວກເຮົາ. ພະວິນຍານຂອງພະເຈົ້ານັ້ນຈະເສີມກຳລັງໃຫ້ກັບພວກເຮົາ ແລະ ກໍຊ່ອຍເຫຼືອພວກເຮົາສາມາດປັບປຸງປ່ຽນແປງສິ່ງທີ່ບໍ່ດີໄດ້, ທ່ານຜູ້ຟັງ. ນິດໄສໃຈຄໍ, ຄວາມລຶ້ງເຄີຍ, ການປະພຶດທີ່ບໍ່ດີ, ພະເຈົ້າຈະຊົງປັບປຸງປ່ຽນແປງ ຊ່ອຍເຫຼືອພວກເຮົາ, ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງທີ່ເຄົາລົບ, ການດຳເນີນຊີວິດໃນໂລກນີ້ຂອງພວກເຮົາກໍຕ້ອງດຳເນີນຊີວິດຕາມນ້ຳພະໄທ, ຕາມຈຸດປະສົງຂອງພະເຈົ້າ. ພະເຈົ້າຊົງມີນ້ຳພະໄທທີ່ດີສຳລັບຊີວິດຂອງພວກເຮົາ. ດັ່ງນັ້ນ, ໃຫ້ອຸປະນິດໄສ, ນິດໄສໃຈຄໍຂອງພວກເຮົານັ້ນ, ການຕັດສິນໃຈຂອງພວກເຮົາ, ການປະພຶດຂອງພວກເຮົາ, ບໍ່ວ່າພວກເຮົາຈະເຮັດສິ່ງໃດກໍຕາມ, ຈະເວົ້າຫຍັງກໍຕາມ, ໃຫ້ສອດຄ່ອງກັບນ້ຳພະໄທຂອງພະເຈົ້າ, ທ່ານຜູ້ຟັງ. ພວກເຮົາມີເອກະລັກ, ແຕ່ລະຄົນມີເອກະລັກເປັນຂອງຕົວເອງ, ແຕ່ວ່າໃຫ້ເອກະລັກຂອງພວກເຮົາ, ໃຫ້ນິດໄສໃຈຄໍຂອງພວກເຮົານັ້ນ ສອດຄ່ອງກັບນ້ຳພະໄທຂອງພະເຈົ້າ, ສອດຄ່ອງກັບຈຸດປະສົງເປົ້າໝາຍຂອງພະເຈົ້າ, ທ່ານຜູ້ຟັງ. ບໍ່ແມ່ນເຮັດຕາມໃຈຂອງຕົນເອງ, ແຕ່ວ່າພວກເຮົາກໍຕ້ອງຄິດເຖິງນ້ຳພະໄທຂອງພະເຈົ້າ. ແລ້ວຊີວິດຂອງພວກເຮົານັ້ນກໍຈະໄດ້ຮັບການປ່ຽນແປງດີຂຶ້ນເລື້ອຍໆ, ຈະເປັນຜູ້ໃຫຍ່ໃນຄວາມເຊື່ອ. ເພາະວ່າຊີວິດຂອງພວກເຮົາເຊື່ອວາງໃຈໃນພະເຈົ້າ, ພວກເຮົາໄດ້ຕອບສະໜອງການຊົງເອີ້ນຂອງພະເຈົ້າ. ພະອົງຊົງເອີ້ນພວກເຮົາໃຫ້ເຂົ້າມາຮັບຊີວິດໃໝ່, ຮັບການອວຍພອນຈາກພະເຈົ້າ, ມີຊີວິດທີ່ມີສະຫງ່າລາສີ, ມີຊີວິດທີ່ມີກຽດ. ດັ່ງນັ້ນ, ໃຫ້ພວກເຮົາເປັນຄົນທີ່ການກະທຳ, ຄວາມຄິດ, ຄຳເວົ້າ, ນິດໄສໃຈຄໍຂອງພວກເຮົານັ້ນ ສອດຄ່ອງກັບມາດຕະຖານຂອງພະເຈົ້າ, ສອດຄ່ອງກັບການເປັນບຸກຄົນທີ່ເຂົ້າໃນແຜ່ນດິນສະຫວັນ, ບຸກຄົນແຫ່ງລາຊະອານາຈັກຂອງພະເຈົ້າ, ທ່ານຜູ້ຟັງ. ບຸກຄົນທີ່ເປັນປະຊາກອນຂອງພະເຈົ້ານັ້ນ ເປັນການຖວາຍກຽດແດ່ພະເຈົ້າໃນຫຼາຍໆດ້ານ, ບໍ່ວ່າຈະເປັນຄວາມຄິດ, ການກະທຳ, ຄຳເວົ້າ, ການຕັດສິນໃຈຕ່າງໆ, ພວກເຮົາກໍຕ້ອງຖວາຍກຽດແດ່ພະເຈົ້າ, ໃຫ້ພະເຈົ້າໄດ້ຮັບກຽດ, ທ່ານຜູ້ຟັງ. ແລ້ວກໍເປັນຄົນທີ່ສຳແດງຄວາມຍິ່ງໃຫຍ່, ສຳແດງນິດໄສໃຈຄໍຂອງພະເຈົ້າ, ສຳແດງອອກມາ, ບໍ່ວ່າຈະເປັນຄວາມຮັກ, ຄວາມສັດຊື່, ຄວາມຍຸຕິທຳ, ຄວາມບໍລິສຸດ, ການຮູ້ຈັກບັງຄັບຕົນເອງຕ່າງໆ, ໃຫ້ພວກເຮົາສຳແດງອອກມາ. ທ່ານຜູ້ຟັງທີ່ເຄົາລົບ, ຊີວິດທີ່ໄດ້ຮັບການປ່ຽນແປງນັ້ນ ບໍ່ແມ່ນການເກີດຂຶ້ນຢ່າງໄວວາມື້ໜຶ່ງຍາມດຽວ, ທ່ານຜູ້ຟັງ, ແຕ່ບໍ່ໄດ້ໝາຍຄວາມວ່າຈະເປັນໄປບໍ່ໄດ້. ຊີວິດທີ່ໄດ້ຮັບການປ່ຽນແປງດີຂຶ້ນ, ນິດໄສໃຈຄໍທີ່ໄດ້ຮັບການປ່ຽນແປງດີຂຶ້ນ, ບໍ່ແມ່ນວ່າເປັນສິ່ງທີ່ເປັນໄປບໍ່ໄດ້. ຂໍພຽງແຕ່ພວກເຮົາມີຄວາມຕັດສິນໃຈຢ່າງເດັດດ່ຽວໜຽວແໜ້ນ ແລ້ວກໍມີຄວາມຊັດເຈນວ່າພວກເຮົາຢາກໄດ້ຮັບການປ່ຽນແປງໃນຊີວິດແທ້ໆ. ພວກເຮົາເພິ່ງພາພະເຈົ້າ, ໃຫ້ພວກເຮົາຝຶກຝົນ, ທ່ານຜູ້ຟັງ, ຊີວິດຂອງພວກເຮົາ, ຊີວິດພາຍໃນຂອງພວກເຮົາ, ໃຫ້ພວກເຮົາຝຶກຝົນທີ່ຈະມີທ່າທີ, ມີຄວາມຮູ້, ຄວາມຄິດ, ການຕັດສິນໃຈທີ່ຖືກຕ້ອງ, ສອດຄ່ອງຕາມຈຸດປະສົງເປົ້າໝາຍຂອງພະເຈົ້າ, ຕາມຫຼັກຄຳສອນທີ່ພະຄຣິດທຳຄຳພີສອນໄວ້, ພວກເຮົາກໍໄດ້ຮັບການປ່ຽນແປງ. ເມື່ອຊີວິດຂອງພວກເຮົາລົ້ມເຫຼວ ຫຼືວ່າເຮັດຜິດພາດ, ພະເຈົ້າກໍບໍ່ໄດ້ຊ້ຳເຕີມ, ບໍ່ໄດ້ຮ້າຍດ່າພວກເຮົາ, ທ່ານຜູ້ຟັງ, ແຕ່ພະເຈົ້າຊົງມີພະຄຸນ, ມີຄວາມຮັກຂອງພະອົງພຽງພໍສຳລັບຊີວິດຂອງພວກເຮົາທຸກໆຄົນ. ພະຄຸນຂອງພະອົງນັ້ນມີເຫຼືອລົ້ນໃນຊີວິດຂອງພວກເຮົາ. ພະສະຫງ່າລາສີຂອງພະອົງນັ້ນພ້ອມທີ່ຈະສ່ອງແສງມາເໜືອຊີວິດຂອງພວກເຮົາ. ບາງຄັ້ງຊີວິດຂອງພວກເຮົາພົບກັບບັນຫາ ຫຼືວ່າຜິດພາດ ຫຼືວ່າເຮັດໃນສິ່ງທີ່ຜິດພາດ, ເຮັດໃນສິ່ງທີ່ບໍ່ດີ, ພະເຈົ້າກໍໃຫ້ພະສິລິຂອງພະອົງ, ພະສະຫງ່າລາສີຂອງພະອົງນັ້ນສ່ອງແສງມາເທິງຊີວິດຂອງພວກເຮົາ. ພະສິລິຂອງພະເຈົ້າເຮັດໃຫ້ພວກເຮົານັ້ນໄດ້ເຫັນຄວາມຫວັງໃນພະເຈົ້າ, ເຫັນຄວາມຮັກຂອງພະເຈົ້າ, ເຫັນຄວາມຍິ່ງໃຫຍ່ຂອງພະອົງ, ແລ້ວກໍພະສະຫງ່າລາສີຂອງພະເຈົ້ານັ້ນ, ພະຄຸນຄວາມຮັກຂອງພະອົງນັ້ນ ປົກປັກຮັກສາຊີວິດຂອງພວກເຮົາ ແລ້ວກໍນຳພາຊີວິດຂອງພວກເຮົາຕະຫຼອດໄປ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ຮັບການປັບປຸງປ່ຽນແປງນິດໄສໃຈຄໍ, ທ່ານຜູ້ຟັງ. ເຊື່ອວ່າຈະໃຫ້ແງ່ຄິດທີ່ດີສຳລັບທ່ານຜູ້ຟັງ. ໃນມື້ຕໍ່ໄປ ພວກເຮົາຈະຮັບຟັງໃນຫົວຂໍ້ທີ່ບອກວ່າ ການລໍຄອຍຖ້າເສລີພາບ ແລະ ກຽດສັກສີທີ່ແທ້ຈິງຈາກພະເຈົ້າ. ແມ່ນແລ້ວທ່ານຜູ້ຟັງ, ພວກເຮົາທຸກຄົນທີ່ເຊື່ອວາງໃຈໃນພະເຈົ້າ ຫຼືວ່າສິ່ງທັງປວງທີ່ພະເຈົ້າຊົງສ້າງຂຶ້ນ ລ້ວນແຕ່ລໍຄອຍຖ້າເສລີພາບ ແລະ ກໍກຽດສັກສີຈາກພະເຈົ້າ ໃນມື້ທີ່ພະອົງຊົງມາປາກົດ, ທ່ານຜູ້ຟັງ. ເຊິ່ງພວກເຮົາຈະຮຽນຮູ້ນຳກັນ. ສຳລັບມື້ນີ້ ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ຂ່າວປະເສີດກ່າວໄປຍັງກຸງເຢຣູຊາເລັມ, ຢ່າມົວລໍຊັກຊ້າ ຈົ່ງກ້າວຕໍ່ໄປ. ຄວາມຮັກຂອງພະເຈົ້າຢູ່ທີ່ໄມ້ກາງແຂນ ດຳລົງໃນຊີວິດຂອງຂ້ານ້ອຍ. ຖືຂ່າວປະເສີດກ່າວໄປຍັງກຸງເຢຣູຊາເລັມ, ຢ່າມົວລໍຊັກຊ້າ ຈົ່ງກ້າວຕໍ່ໄປ. ເຖິງວ່າຈະພົບການຂົ່ມເຫງລຳບາກ, ແຕ່ວ່າພວກເຮົາຄວາມເຊື່ອຈະເພີ່ມຂຶ້ນ. ຈົ່ງປະກາດຂ່າວອານາຈັກພະເຈົ້າ, ຄຣິສຕະຈັກຈະຕ້ອງມີໄຊຊະນະ. ກ້າວໄປຕາມພະບັນຊາ, ຄຣິສຕະຈັກຂອງເຮົາຈົ່ງລຸກຂຶ້ນມາເຖີດ. ເຖິງຈະພົບຄວາມຕາຍຂວາງໜ້າ, ກໍຈະບໍ່ຫຼຽວກັບຄືນຫຼັງ. ກ້າວໄປຕາມໄຟພະວິນຍານ, ຂ່າວປະເສີດເຮົາຈົ່ງລຸກຂຶ້ນມາເຖີດ, ຈົນເຖິງວັນພະເຢຊູເຈົ້າສະເດັດກັບມາ. ຄວາມຮັກຂອງພະເຈົ້າຢູ່ທີ່ໄມ້ກາງແຂນ ດຳລົງໃນຊີວິດຂອງຂ້ານ້ອຍ. ຖືຂ່າວປະເສີດກ່າວໄປຍັງກຸງເຢຣູຊາເລັມ, ຢ່າມົວລໍຊັກຊ້າ ຈົ່ງກ້າວຕໍ່ໄປ. ເຖິງວ່າຈະພົບການຂົ່ມເຫງລຳບາກ, ແຕ່ວ່າພວກເຮົາຄວາມເຊື່ອຈະເພີ່ມຂຶ້ນ. ຈົ່ງປະກາດຂ່າວອານາຈັກພະເຈົ້າ, ຄຣິສຕະຈັກຈະຕ້ອງມີໄຊຊະນະ. ກ້າວໄປຕາມພະບັນຊາ, ຄຣິສຕະຈັກຂອງເຮົາຈົ່ງລຸກຂຶ້ນມາເຖີດ. ເຖິງຈະພົບຄວາມຕາຍຂວາງໜ້າ, ກໍຈະບໍ່ຫຼຽວກັບຄືນຫຼັງ. ກ້າວໄປຕາມໄຟພະວິນຍານ, ຂ່າວປະເສີດເຮົາຈົ່ງລຸກຂຶ້ນມາເຖີດ, ຈົນເຖິງວັນພະເຢຊູເຈົ້າສະເດັດກັບມາ. ເຖິງວ່າຈະພົບການຂົ່ມເຫງລຳບາກ, ແຕ່ວ່າພວກເຮົາຄວາມເຊື່ອຈະເພີ່ມຂຶ້ນ. ຈົ່ງປະກາດຂ່າວອານາຈັກພະເຈົ້າ, ຄຣິສຕະຈັກຈະຕ້ອງມີໄຊຊະນະ. ກ້າວໄປຕາມພະບັນຊາ, ຄຣິສຕະຈັກຂອງເຮົາຈົ່ງລຸກຂຶ້ນມາເຖີດ. ເຖິງຈະພົບຄວາມຕາຍຂວາງໜ້າ, ກໍຈະບໍ່ຫຼຽວກັບຄືນຫຼັງ. ກ້າວໄປຕາມໄຟພະວິນຍານ, ຂ່າວປະເສີດເຮົາຈົ່ງລຸກຂຶ້ນມາເຖີດ, ຈົນເຖິງວັນພະເຢຊູເຈົ້າສະເດັດກັບມາ. ຈົນເຖິງວັນພະເຢຊູເຈົ້າສະເດັດກັບມາ. ຈົນເຖິງວັນພະເຢຊູເຈົ້າສະເດັດກັບມາ.